ມີນາຍພານຄົນໜຶ່ງທີ່ມີຄວາມຊຳນານໃນການໃຊ້ທະນູລ່າສັດຫຼາຍ. ລາວມີລູກຊາຍຢູ່ຄົນໜຶ່ງ. ຈຸດພິເສດຂອງນາຍພານຄົນນີ້ ເວລາທີ່ລາວຈະອອກໄປລ່າສັດ, ລາວມັກຈະເອົາລູກຊາຍຕິດຕາມໄປນຳ. ຈາກການສັງເກດເບິ່ງພໍ່ລ່າສັດມາຫຼາຍຄັ້ງ, ເຮັດໃຫ້ລູກຊາຍເກີດແຮງບັນດານໃຈ ຢາກຈະຮຽນຍິງທະນູນຳພໍ່. ລາວຈຶ່ງໄດ້ຮ້ອງຂໍຜູ້ເປັນພໍ່ວ່າ, ພໍ່ ຊ່ວຍສອນວິທີການຍິງທະນູໃຫ້ລູກແດ່. ຝ່າຍພໍ່ໄດ້ຍິນເຊັ່ນນັ້ນກໍບໍ່ໄດ້ປະຕິເສດ, ລາວຈຶ່ງສອນວິທີການຍິງທະນູໃຫ້ກັບລູກຊາຍ. ຫຼັງຈາກນັ້ນເຊົ້າມື້ຕໍ່ມາ, ລູກຊາຍຈຶ່ງຂານອາສາທີ່ຈະອອກໄປລ່າສັດແທນພໍ່ເອງໃນມື້ນັ້ນ. ເມື່ອໄດ້ຍິນລູກຊາຍເວົ້າເຊັ່ນນັ້ນ, ພໍ່ກໍຫົວຂວັນ ແລະ ກໍເວົ້າກັບລູກຊາຍວ່າ, ແລ້ວລູກຊິໄປຍິງຫຍັງ ມັນຈຶ່ງຈະພໍກຸ້ມຢູ່ກຸ້ມກິນ? ພໍ່ວ່າລູກຕິດຕາມພໍ່ໄປຄືເກົ່ານັ້ນດີແລ້ວ. ໃຫ້ລູກສັງເກດວິທີການຍິງ ແລ້ວກໍຕິດຕາມພໍ່ໄປດົນໆ, ໃຫ້ລູກມີປະສົບການຫຼາຍກວ່ານີ້ຈະດີກວ່າບໍ່? ຫຼັງຈາກນັ້ນລູກຈຶ່ງຄ່ອຍລອງໄປລ່າສັດເອງເບິ່ງ. ລູກຊາຍເບິ່ງໜ້າພໍ່ດ້ວຍແວວຕາເປັນປະກາຍ ແລະ ຕອບພໍ່ກັບໄປວ່າ, ພໍ່ຈົ່ງໝັ້ນໃຈໃນໂຕລູກໂລດ. ລູກໝັ້ນໃຈວ່າລູກເຮັດໄດ້. ລູກຂໍໃຊ້ລູກທະນູຂອງພໍ່ພຽງດອກດຽວ. ລູກຈະຍິງຄັ້ງດຽວ, ໄປຍິງນົກມາໃຫ້ໄດ້ສອງໂຕ, ເພື່ອທີ່ວ່າເຮົາສອງພໍ່ລູກຈະກິນໃນຄາບແລງຂອງມື້ນີ້. ເມື່ອພໍ່ໄດ້ຍິນເຊັ່ນນັ້ນ, ພໍ່ກໍຫົວຂວັນຂຶ້ນວ່າ, ມີແຕ່ຄຳສຸພາສິດທີ່ກ່າວວ່າ, ຍິງປືນນັດດຽວໄດ້ນົກສອງໂຕ. ແຕ່ໃນຊີວິດຈິງມັນຍາກໃດ໋, ມັນບໍ່ຄືກັນກັບຄຳເວົ້າ. ລູກຊາຍບໍ່ໄດ້ເວົ້າຫຍັງຕອບພໍ່, ມີແຕ່ຫຼຽວມາເບິ່ງໜ້າພໍ່ດ້ວຍສາຍຕາມຸ່ງໝັ້ນ, ແລ້ວລາວກໍຈັບຄັນທະນູຂອງພໍ່ພ້ອມກັບລູກທະນູພຽງໜຶ່ງດອກອອກໄປ. ຫຼັງຈາກທີ່ລູກຊາຍອອກຈາກເຮືອນໄປຕັ້ງແຕ່ເຊົ້າ, ພໍໃກ້ຈະຄ່ຳ ລາວກໍຍັງບໍ່ທັນກັບມາ. ພໍ່ຮູ້ສຶກເປັນຫ່ວງ ແລະ ຄິດວ່າກຳລັງຈະອອກໄປຕາມຫາລູກ. ແຕ່ພໍດີໄດ້ຍິນສຽງບາດຍ່າງຂຶ້ນມາທາງຫົວຄັນໄດ. ລາວຫຼຽວໄປເຫັນລູກຊາຍຍ່າງກຳນົກຂຶ້ນມາສອງໂຕ ພ້ອມກັບລູກທະນູພຽງໜຶ່ງດອກ ແລ້ວຍົກໃຫ້ພໍ່ເບິ່ງວ່າ, ພໍ່ ລູກເຮັດໄດ້ແລ້ວ. ໃນຕອນນັ້ນເອງເຮັດໃຫ້ພໍ່ຮູ້ສຶກປະຫຼາດໃຈ, ຈຶ່ງໄດ້ຖາມລູກຊາຍກັບໄປວ່າ, ເອົ້າ ແລ້ວລູກເຮັດໄດ້ແນວໃດ? ຂະໜາດພໍ່ເປັນນາຍພານມາຫຼາຍປີ, ມີຄວາມຊຳນານໃນການຍິງທະນູ, ພໍ່ກໍຍັງບໍ່ເຄີຍເຮັດແບບນີ້ໄດ້ຈັກເທື່ອ. ລູກຊາຍຈຶ່ງໄດ້ຕອບພໍ່ກັບໄປວ່າ, ມື້ນີ້ລູກພະຍາຍາມຊອກຍິງນົກຕົວທີ່ມັນບິນມາຈັບງ່າໄມ້ເປັນຄູ່, ແຕ່ລູກກໍບໍ່ພົບນົກທີ່ມາຈັບເປັນຄູ່ແບບນັ້ນ. ສະນັ້ນລູກຈຶ່ງຄິດວ່າ ພໍເຖິງຄ້ອຍຄ່ຳຍາມແລງ, ນົກຈະບິນມານອນເປັນຄູ່ໆ. ລູກຈຶ່ງອາໄສເວລານີ້ໄປຊອກຫານົກທີ່ກຳລັງຈະນອນ. ລູກຈຶ່ງໄດ້ພົບນົກທີ່ມານອນນຳກັນເປັນຄູ່. ລູກຈຶ່ງໄດ້ໃຊ້ລູກທະນູຂອງພໍ່ຍິງໄປທີ່ນົກທັງສອງ. ເຫັນບໍ່ພໍ່, ລູກທະນູພຽງດອກດຽວ, ຍິງອອກໄປພຽງຄັ້ງດຽວ, ເຮົາກໍສາມາດຍິງໄດ້ນົກເຖິງສອງໂຕ. ຈາກເລື່ອງນີ້ສອນໃຫ້ເຮົາຮູ້ວ່າ ເຮົາບໍ່ຄວນໄປຂັດຂວາງຄົນທີ່ມີເປົ້າໝາຍ ແລະ ກຳລັງລົງມືເຮັດບາງສິ່ງບາງຢ່າງຢູ່. ແລະ ເຮົາກໍບໍ່ຄວນເອົາປະສົບການ, ເອົາມາດຕະຖານຂອງເຮົາໄປວັດແທກຄົນອື່ນ. ເພາະວິທີການຂອງຄົນເຮົາມັນແຕກຕ່າງກັນ, ວິທີຄິດ, ການປະຕິບັດ, ການລົງມືເຮັດ, ທຸກສິ່ງທຸກຢ່າງມັນແຕກຕ່າງກັນ. ເຫັນໄດ້ວ່າພໍ່ຂອງລາວໄດ້ຕັດສິນລູກຊາຍຂອງລາວຈາກປະສົບການຂອງຕົນເອງ, ຄິດວ່າຕົນເອງເກັ່ງພໍແລ້ວ ແລະ ຄົນອື່ນກໍຄົງຈະບໍ່ສາມາດເຮັດເກີນຄວາມສາມາດນີ້ໄດ້. ແຕ່ສຳລັບລູກຊາຍ, ລາວມີເປົ້າໝາຍທີ່ຊັດເຈນ. ຂ້ອຍຈະບອກເຈົ້າວ່າ, ຖ້າຫາກວ່າເຈົ້າມີເປົ້າໝາຍທີ່ຊັດເຈນ, ແມ່ນຫຍັງກໍເປັນໄປໄດ້. ຖ້າເຈົ້າມີເປົ້າໝາຍຊັດເຈນ, ເຈົ້າຈະຊອກຫາທຸກວິທີທາງເພື່ອໃຫ້ເຈົ້າໄດ້ສິ່ງນັ້ນມາ. ຍົກຕົວຢ່າງລູກຊາຍນາຍພານຄົນນີ້, ລາວມີເປົ້າໝາຍທີ່ວ່າຕ້ອງການໃຊ້ລູກທະນູພຽງດອກດຽວ, ຍິງອອກໄປຄັ້ງດຽວໃຫ້ໄດ້ນົກສອງໂຕ. ລາວຈຶ່ງພະຍາຍາມຊອກຫາວິທີການເພື່ອຈະເຮັດໃຫ້ໄດ້ຕາມເປົ້າໝາຍ. ໝາຍຄວາມວ່າເຮົາຈະມີຄວາມສະຫຼາດຂຶ້ນ, ມີຄວາມສາມາດເພີ່ມຂຶ້ນ, ແລ້ວກໍຈະມີວິທີການເພີ່ມຂຶ້ນ. ເມື່ອເຮົາມີເປົ້າໝາຍ, ເຮົາຕັ້ງເປົ້າໝາຍ, ແລ້ວເຮົາຈະເຮັດສິ່ງນັ້ນໃຫ້ໄດ້, ບໍ່ວ່າດ້ວຍວິທີການໃດ. ຂະໜາດພໍ່ຂອງລາວເປັນນາຍພານທີ່ຊຳນານໃນການຍິງທະນູ, ຍັງບໍ່ເຄີຍຍິງນົກໄດ້ໂດຍໃຊ້ລູກທະນູພຽງດອກດຽວໄດ້ນົກສອງໂຕ. ແຕ່ສຳລັບລູກຊາຍ, ລາວຊອກຫາເບິ່ງວ່າຈະເຮັດແນວໃດໃຫ້ໄດ້ນົກສອງໂຕດ້ວຍວິທີການການຍິງທະນູອອກໄປພຽງດອກດຽວ. ລາວຈຶ່ງສັງເກດເບິ່ງພຶດຕິກຳຂອງນົກວ່າ ນົກນອນກາງຄືນມັນມັກຈະນອນເປັນຄູ່. ເຫັນບໍ່ວ່າການທີ່ເຮົາມີເປົ້າໝາຍ, ເຮົາຈະພະຍາຍາມຊອກຫາຂໍ້ມູນ ແລ້ວເຮົາຊອກຫາວິທີການ, ວິທີທາງເພື່ອໄປຫາມັນ. ຕອນທ້າຍຂ້ອຍຢາກຝາກໄວ້ວ່າ ສິ່ງທີ່ຄົນອື່ນກຳລັງຄິດ ແລະ ກຳລັງລົງມືເຮັດ, ເຈົ້າຢ່າໄປບອກເຂົາວ່າມັນບໍ່ມີທາງປະສົບຜົນສຳເລັດ. ບໍ່ມີຫຍັງໜ້າອາຍເທົ່າກັບການທີ່ເຮົາ ຢືນເບິ່ງຄົນອື່ນເຮັດແລ້ວສຳເລັດ ໃນສິ່ງທີ່ເຮົາເຄີຍກ່າວໄວ້ວ່າມັນບໍ່ມີທາງປະສົບຜົນສຳເລັດ ຫຼື ມັນເປັນໄປບໍ່ໄດ້. ແລະ ນີ້ກໍຄືລາຍການມັນຢູ່ທີ່ໃຈ. ຫວັງວ່າທ່ານຈະໄດ້ຫຍັງກັບໄປ. ສອນໄຊ ຈາກກາສີອິນດີ. ສະບາຍດີ.